ສະບາຍດີ ມື້ນີ້ມາພໍ້ກັບຊ່ອງຈານສີພາເບິ່ງເນາະທຸກຄົນເນາະ. ມື້ນີ້ມາແນະນຳແອັບຊື້ເລກໃໝ່ເນາະ ຂອງອະນຸສິດ ອະນຸສິດຄັບ. ລົງທະບຽນມື້ນີ້ຮັບເງິນຊື້ເລກເງິນເຮັງ 200,000 ເນາະ ແລະພິເສດ ຖ້າກອກລະຫັດແນະນຳຂອງສາຂາອະນຸສິດເພີ່ມອີກ 100,000 ກີບ ເປັນ 300,000 ກີບເນາະພີ່ນ້ອງ. ເຮົາມາເບິ່ງນຳກັນເນາະວ່າຊິໂຫຼດແນວໃດ. ສຳລັບໂທລະສັບ Android ແມ່ນເຂົ້າໄປ Play Store Play Store ເນາະ. ອັນນີ້ແມ່ນຈານສີຕັ້ງລະບົບລັອກແອັບເນາະ ຢ້ານລູກໂຫຼດເກມ. ກະພິມໃສ່ວ່າອະນຸສິດ ອະນຸສິດ Plus ກົດເຂົ້າຕິດຕັ້ງເນາະ. ສຳລັບຂອງຈານສີນີ້ແມ່ນຕິດຕັ້ງແລ້ວ. ໃນເມື່ອຕິດຕັ້ງແລ້ວກະກົດເປີດເນາະ ຫຼືວ່າເຂົ້າມາໜ້າຈໍ ມັນຈະມີທາງຫຼັງພີ້ເນາະ ໜ້າຈໍອະນຸສິດ Plus ແລ້ວກະກົດລົງທະບຽນ ກອກເບີເຮົາເນາະ. ສຳລັບເບີກະກອກໃສ່ລະຫັດແນະນຳສາຂາເນາະ. ເຮົາໃສ່ນຳຫຼັງຊະ. ສຳລັບລະຫັດສາຂາກະແມ່ນ 133 A U E ເປັນຕົວໃຫຍ່ເນາະພີ່ນ້ອງ. ອັນນີ້ແມ່ນລະຫັດສາຂາອະນຸສິດລະຄອນເພັງ. ນີ້ ລະຫັດສາຂາບໍ່ຖືກບໍ່ ມາກອກ OTP ໃຊ່ລະ ບໍ່ຈື່ລະຫັດ OTP 3049 3049. ເບິ່ງລະຫັດອັນນີ້ໃໝ່ກ່ອນ A E U A E U ໃສ່ໃບເດືອນປີເກີດ ລະຫັດກະ ເອົາຕາມນີ້ເລີຍກະໄດ້ ຫຼືໃສ່ຕົວຈິງກະໄດ້ເນາະ. ຢູ່ໃສ ສາລະວັນ ເອົາຕາມຕົວຈິງຊະ. ຕໍ່ໄປ ເອົາ ມາເພີ່ມເຕີມອີກເນາະ ກອກລະຫັດແນະນຳ ກອກລະຫັດແນະນຳເນາະ. ກ່ອນອື່ນແມ່ນເຂົ້າຈິ້ມທີ່ໂປຣໄຟນີ້ ແລ້ວກະຜູ້ແນະນຳຂ້ອຍ ວ່າງຫັ້ນເອົາລະຫັດໃສ່ບໍ່ຖືກເນາະ ດຽວມາເບິ່ງ. ເບິ່ງທີ່ແຄບໄວ້ເນາະ ລະຫັດສາຂາ 2060132 2060132 ເຫັນບໍ່? ລະຫັດສາຂານີ້ ທຳມາຄອນເພັງ ກົດບັນທຶກ. ເຮົາໃສ່ລະຫັດແນະນຳໂຕນີ້ເນາະ ມາເບິ່ງວ່າເຮົາຊິໄດ້ບໍ່ 300,000 ເພີ່ມອີກ 100,000 ເນາະ. ໄດ້ແລ້ວ ແຕ່ກີ້ແມ່ນ 200,000 ບັດນີ້ໄດ້ 300,000 ເນາະພີ່ນ້ອງເນາະ. ຖືວ່າປ້ອນນຳຫຼັງກະໄດ້ເດີ ລະຫັດສາຂາເຮົາ. ກະມາປັບແກ້ເນາະ ຂໍ້ມູນສ່ວນໂຕ ໃສ່ຊື່ສຽງຮຽງນາມ ເບີໂທ ບ້ານເມືອງແຂວງ ໄດ້ເນາະ. ຊື່ຟ້ອງ ເບີໂທ ຍິງ ສະໝັກສອງເບີແລ້ວເນາະ ສຳລັບຜູ້ຂາ ເອົາໄວ້ຊື້ເລກ ນະຄອນສີ ໄດ້ແລ້ວ ນະຄອນສີ. ນະຄອນສີ ໂອ້ ຫາຍາກເລີຍ. ເອົາ ສະລັກກະຊິບຊະ ບໍ່ເຫັນ ແລ້ວກະກົດບັນທຶກເນາະ ເອົາໄວ້ຊື້ເລກ.